ຢູ່ບ້ານ ແລ້ວໄດ້ເລົ່າເລື່ອງຂອງພະເຈົ້າສູ່ນາງຟັງ. ຫຼາຍທິດຕໍ່ມາ ນາງໄດ້ມີຄອບຄົວໜຶ່ງມາຮັບນາງໄປໂບດ ແລ້ວນາງກໍພົບກັບຄູ່ພະພອນຂອງນາງ ແລະ ໄດ້ທຳຄວາມຮູ້ຈັກກັນຢູ່ໄລຍະໜຶ່ງ ແລ້ວນາງກໍໄດ້ຮັບເອົາພະເຈົ້າເປັນພະຜູ້ຊ່ວຍຂອງນາງ. ຫຼັງຈາກນັ້ນນາງໄດ້ແຕ່ງງານ ໄດ້ລູກຊາຍຄົນໜຶ່ງ, ແຕ່ຕອນທີ່ນາງເກີດລູກຊາຍຂອງນາງ ເກືອບບໍ່ມີຊີວິດລອດ, ແຕ່ຍ້ອນພະຄຸນຂອງພະເຈົ້າເຮັດໃຫ້ນາງລອດມາໄດ້. ນາງໄດ້ໃຊ້ຊີວິດຢູ່ຕໍ່ໄປ, ແຕ່ກໍມີຄວາມລຳບາກຫຼາຍຢ່າງເຂົ້າມາໃນຊີວິດຂອງນາງ. ບໍ່ວ່າຈະເປັນການເງິນການງານ, ຄວາມສຳພັນກັບຄອບຄົວກໍບໍ່ຄ່ອຍດີ. ແລ້ວມີໝູ່ຂອງນາງຄົນໜຶ່ງມາຖາມວ່າ ຄວາມເຊື່ອຂອງນາງເປັນແບບໃດ? ເຊື່ອຈັ່ງໃດ? ນາງກໍເລີຍໄດ້ມີໂອກາດສຳຫຼວດເບິ່ງຊີວິດຄືນໃໝ່. ແລ້ວພະເຈົ້າແສນດີໄດ້ສົ່ງຄົນມາບອກນາງວ່າໃຫ້ເລີ່ມຕົ້ນຈາກຕົວເອງກ່ອນ, ເພາະນາງເປັນຫ່ວງຫຼາຍຄົນທີ່ເປັນຍາດຕິພີ່ນ້ອງຍັງບໍ່ທັນຮູ້ຈັກພະເຈົ້າ. ສະນັ້ນນາງຈຶ່ງຟັງຄວາມຄົນຂອງພະເຈົ້າຜູ້ນີ້. ນາງໄດ້ເລີ່ມອ່ານພະຄຳພີຢ່າງຈິງຈັງເປັນເວລາຫຼາຍປີ. ນາງໄດ້ເລີ່ມຕົ້ນຈາກພະທຳມັດທາຍບົດທີ 6 ຂໍ້ 23 ບອກວ່າ, ແຕ່ກ່ອນອື່ນເຈົ້າທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງກ່ອນ, ແລ້ວພະອົງຈະເພີ່ມເຕີມສິ່ງທັງປວງໃຫ້ແກ່ພວກເຈົ້າ. ແລະ ນາງໄດ້ໝັ້ນໃຈໃນພະຄຳພີຂໍ້ນີ້ຕື່ມ ຄືວ່າຢູ່ໃນພະບັນຍັດບົດທີ 28 ຂໍ້ 1 ຫາ 14. ຂ້ານ້ອຍຈະບໍ່ໄດ້ອ່ານສູ່ຟັງເນາະ ເພາະວ່າມັນຍາວ. ຫຼັງຈາກນັ້ນສິ່ງທີ່ນາງໄດ້ຮັບຄື ຫຼັງຈາກນາງຈິງໃຈກັບການຕິດຕາມພະເຈົ້າ, ເອົາໃຈໃສ່ສຶກສາຫາອ່ານພະຄຳພີ ແລະ ສິ່ງທີ່ນາງໄດ້ຮັບ ຮູ້ຈັກໃຈຕົນເອງຫຼາຍຂຶ້ນ, ເຂົ້າໃຈຄົນຮອບຂ້າງ, ມີຄວາມເມດຕາຕໍ່ຜູ້ອື່ນ, ຮູ້ຈັກການແບ່ງປັນ, ຮັກຄອບຄົວ, ຮັກສາມີ, ຮັກລູກຫຼາຍຂຶ້ນ, ມີຈິດໃຈດີ, ມີຄວາມອົດທົນ, ມີສັນຕິສຸກເກີດຢູ່ໃນຈິດໃຈ, ເຊິ່ງເມື່ອກ່ອນບໍ່ເຄີຍມີເນາະ. ສິ່ງເຫຼົ່ານີ້ພິເສດ ນາງໄດ້ງານທີ່ມັກຫຼາຍ ເພາະນາງມີໂອກາດເວົ້າເລື່ອງຂອງພະເຈົ້າໃຫ້ຫຼາຍຄົນຟັງ. ນາງຂອບຄຸນພະເຈົ້າທີ່ນາງໄດ້ເປັນລູກຂອງພະເຈົ້າ ແລະ ນາງໄດ້ເຮັດວຽກຕ່າງໆ ສຳລັບວຽກງານຂອງພະເຈົ້າ. ສະຫຼຸບແລ້ວຄືວ່າ ຂ້ານ້ອຍດີໃຈນຳຍິງຄົນນີ້ ແລະ ຂ້ານ້ອຍຮູ້ຈັກນາງຄົນນີ້ດີ ແລະ ກໍມີຄວາມເຂົ້າໃຈໃນຊີວິດຂອງນາງດີ. ຂ້ານ້ອຍກໍເປັນກຳລັງໃຈໃຫ້ນາງຕະຫຼອດມາ ເພາະຄົນຄົນນີ້ຄືຂ້ານ້ອຍເອງ, ນາງ ວຽງໄຊ ກາບແສງຈັນ. ໃດເຊື່ອມາສັນຍາ ຈະຮັບຊີວິດໃໝ່. ຄົນບາບຈະຊົ່ວຮ້າຍເຖິງປານໃດກໍທົນໄດ້. ພະເຢຊູຊົງໂຜດຍອມທົນແກ່ຜູ້ຫວັງໃຈ. ຈົ່ງຖວາຍສາທຸການແດ່ພະເຈົ້າດ້ວຍຍິນດີ. ສັນລະເສີນແດ່ພະເຈົ້າດ້ວຍພາສາໂລກຍິນດີ. ເຊີນມາເຝົ້າພະເຈົ້າໂດຍພະນາມພະເຢຊູ. ຖວາຍຍົນແດ່ພະຜູ້ຊົງເມດຕາເອັນດູ. ພະອົງສອນທຸກສິ່ງໃຫ້ຊື່ນໃຈຊົງກະທຳ. ຍິນດີທີ່ພະບຸດຄືພະເຢຊູຊົງນຳ. ປະຫຼາດໃຈນຳພາເມື່ອເຮົາເຫັນພະເຢຊູ. ເພາະບໍລິສຸດໃນດວງ ຊຶ່ງເຮົາເຂົ້າເຝົ້າສູ່. ຈົ່ງຖວາຍສາທຸການແດ່ພະເຈົ້າດ້ວຍຍິນດີ. ສັນລະເສີນແດ່ພະເຈົ້າ ຈົ່ງໃຫ້ຊາວໂລກຍິນດີ. ເຊີນມາເຝົ້າພະເຈົ້າໂດຍພະນາມພະເຢຊູ. ຖວາຍຍົນແດ່ພະຜູ້ຊົງເມດຕາເອັນດູ. ຂໍເຊີນພໍ່ແມ່ນັ່ງເນາະ. ເຮົາເປັນໜຶ່ງໃນຄວາມຮັກພາຄີ ຄຣິສຕຽນທີ່ເຮົາຜູກພັນກັບອົງພະເຢຊູ. ເຮົາເປັນໜຶ່ງໃນຄວາມຮັກພາຄີ. ຂໍໃຫ້ເຮົາຮ່ວມຮ້ອງເພງສັນເສີນ ເປີດດວງໃຈເຮົາມອບໃຫ້ພະເຈົ້າ. ໃຫ້ເຮົາຈັບມືກັນ ແລະ ປະກາດໃຫ້ໂລກຮູ້ ເຮົາເປັນໜຶ່ງໃນຄວາມຮັກພາຄີ. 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 ວິນຍານຈິດເຮົາຜູກພັນກັບອົງພະວິນຍານ. ເຮົາເປັນໜຶ່ງໃນຄວາມຮັກພາຄີ. ຂໍໃຫ້ເຮົາຮ່ວມຮ້ອງເພງສັນເສີນ ເປີດດວງໃຈເຮົາມອບໃຫ້ພະເຈົ້າ. ໃຫ້ເຮົາຈັບມືກັນ ແລະ ປະກາດໃຫ້ໂລກຮູ້ ເຮົາເປັນໜຶ່ງໃນຄວາມຮັກພາຄີ. ອາເມນ. ສັນລະເສີນ. ວັນນີ້ເຮົາ ກໍອອກມາຫຼາຍປີແລ້ວ ຊິຮອດ 30 ປີແລ້ວເນາະອາຈານ. ເອົາ 30 ວ່າ 95 ເດ. ກໍພໍດີ ກໍຮອດແລ້ວພໍດີ. ໃກ້ຊິຮອດ 30 ຮອດ 30 ເດ້. ບຶດດຽວເນາະ. ສະບາຍດີທຸກຄົນ, ມື້ນີ້ຢູ່ທີ່ ຮົມພະຄຸນເຊີດ ມານະມັດສະການພ້ອມກັນເດີທ່ານຜູ້ຊົມ. ຮອຍຍິ້ມສົດຊື່ນອຸລາ ໃບໜ້າໃບຕາຊ່າງສົດໃສງາມວິໄລ. ສິ່ງໃດຈະມາແກ່ເຈົ້າ ຄຣິສຕຽນເຮົາຮ່ວມແຮງຮ່ວມໃຈ ຈັບມືກັນເດີນກ້າວໄປ ໂລກສົດໃສງາມວິໄລຄຣິສຕຽນ ຕັກເຕືອນກັນດ້ວຍຄວາມຮັກ ໃຫ້ໂລກຮູ້ຈັກ ເຮົາຄືແສງທຽນ ສ່ອງສະຫວ່າງຂາວແຈ້ງເໝືອນເດືອນ ພະເຈົ້າຊົງເຕືອນໃຫ້ເຮົານຳຫາແທນກັນ ຫັນໜ້າເຂົ້າໃຈກັນເສີດ ແລ້ວເຮົາຈະເກີດມີຄວາມສຸກສັນ ຮັກໃຄ່ດ້ວຍໃຈຊື່ ວນຊື່ນອຸລາ ໃບໜ້າໃບຕາຊ່າງສົດໃສງາມວິໄລ ສິ່ງໃດຈະມາທຽບເທົ່າ ຄຣິສຕຽນເຮົາຮ່ວມແຮງຮ່ວມໃຈ ຈັບມືກັນເດີນກ້າວໄປ ໃຫ້ໂລກສົດໃສງາມວິໄລຄຣິສຕຽນ ຕັກເຕືອນກັນດ້ວຍຄວາມຮັກ ໃຫ້ໂລກຮູ້ຈັກເຮົາຄືແສງທຽນ ສ່ອງສະຫວ່າງເຂົ້າແຈ້ງເໝືອນເດືອນ ພະເຈົ້າຊົງເຕືອນໃຫ້ເຮົານັ້ນຮັກແພງກັນ ຫັນໜ້າເຂົ້າໃຈກັນເຖີດ ແລ້ວເຮົາຈະເກີດມີຄວາມສຸກສັນ ຮັບໃຊ້ດ້ວຍໃຈຊື່ນບານ ສົດຊື່ນຊີວັນ ຮ່ວມແຮງກັນສາມັກຄີ. ຫວັງວ່າພີ່ນ້ອງເຮົາຄືຊິເປັນຄືສຽງເພງເນາະພີ່ນ້ອງເນາະ.